ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ຂຶ້ນ 7 ຄ່ຳ ເດືອນຈຽງ ພ.ສ. 2568 ກົງກັບວັນພະຫັດທີ 27 ພະຈິກ 2025. ນຳສະເໜີຂ່າວເຊົ້າອະລຸນວັນໃໝ່ໃນມື້ນີ້ໂດຍຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸທິກຽດ. ເຈົ້າ ສະບາຍດີຕອນເຊົ້າ. ໃນເຊົ້າມື້ນີ້ພວກເຮົາກໍຍັງມີຂ່າວທີ່ໜ້າສົນໃຈຕ່າງໆມານຳສະເໜີ ເຈົ້າ ໃຫ້ແກ່ທຸກໆທ່ານໄດ້ຮັບຊົມ. ທຳອິດນີ້ໄປເບິ່ງທີ່ການປິດລົງດ້ວຍຜົນສຳເລັດອັນຈົບງາມ ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ແລະ ອີກ 3 ປີຂ້າງໜ້າ ພວກເຮົາຈະພົບກັນຢູ່ທີ່ແຂວງຈຳປາສັກ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ປິດລົງຢ່າງເປັນທາງການໃນວັນທີ 25 ພະຈິກ 2025 ນີ້. ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳ, ອະດີດການນຳຂັ້ນສູງພັກ, ລັດ, ຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍບັນດາຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນ, ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ພິທີປິດງານມະຫະກຳກິລາແຫ່ງຊາດຄັ້ງນີ້ ເລີ່ມຕົ້ນດ້ວຍການສະແດງສິລະປະ, ຟ້ອນ, ຮ້ອງເພງດ່ຽວ, ເພງລວມໝູ່, ເພງຄູ່ຍິງຊາຍ ຈາກສິລະປິນທີ່ມີຊື່ສຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕໍ່ດ້ວຍຂະບວນສວນສະໜາມຂອງກ້ອນກຳລັງຕ່າງໆ ເປັນຕົ້ນ ຂະບວນປ້າຍຄຳຂວັນ, ເຄື່ອງໝາຍສັນຍະລັກງານມະຫະກຳກິລາແຫ່ງຊາດຄັ້ງທີ 12, ກ້ອນທຸງຊາດ, ທຸງກິລາ, ກ້ອນກຳລັງຂອງກຳມະການຕັດສິນ, ກ້ອນກຳລັງຄະນະນຳ, ຄູຝຶກ ແລະ ນັກກິລາຈາກພາກສ່ວນຕ່າງໆ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ລາຍງານໃຫ້ຮູ້ວ່າ ການຈັດການແຂ່ງຂັນກິລານະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນ ຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜ່ານການແຂ່ງຂັນກິລາແຫ່ງຊາດແຕ່ລະປະເພດ, ອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ແລະ ການຈັດຕັ້ງຄັ້ງນີ້ໄດ້ສ້າງຄວາມສາມັກຄີມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ, ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງອີກບໍ່ເທົ່າໃດວັນຂ້າງໜ້ານີ້. ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກໃຫ້ເຫັນເຖິງບັນດາແຂວງ ແລະ ກະຊວງທີ່ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,400 ກວ່າຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ, ໂດຍທ່ານໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອຳນາດການປົກຄອງ, ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ ແລະ ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ພ້ອມດຽວກັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເຈົ້າພາບຮ່ວມ ກໍໄດ້ມອບທຸງກິລາແຫ່ງຊາດໃຫ້ແຂວງຈຳປາສັກເປັນເຈົ້າພາບຄັ້ງຕໍ່ໄປ ກໍຄືຄັ້ງທີ 13 ຕາງໜ້າຮັບໂດຍທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງທີ 13 ຈະຈັດຂຶ້ນໃນອີກ 3 ປີຂ້າງໜ້າ ໃນປີ 2028. ພ້ອມທັງຢືນຢັນວ່າ ຈະຕັ້ງໜ້າເພີ່ມທະວີ ເອົາໃຈໃສ່ຫ້າງຫາກະກຽມຄວາມພ້ອມດ້ານຕ່າງໆ ແລະ ຈະນຳເອົາບົດຮຽນທີ່ຖອດຖອນໄດ້ໃນງານມະຫະກຳກິລາແຫ່ງຊາດຄັ້ງນີ້ ເປັນບົດຮຽນ, ເປັນທິດທາງ, ແຜນການ, ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນການໂຄສະນາເຜີຍແຜ່ໃຫ້ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນຊາວແຂວງຈຳປາສັກ ໄດ້ຮັບຮູ້ເຖິງຄວາມໝາຍຄວາມສຳຄັນຂອງການເປັນເຈົ້າພາບທີ່ດີ ໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາສັກໄດ້ຮັບກຽດເປັນເຈົ້າພາບ ໃຫ້ປະສົບຜົນສຳເລັດຢ່າງຈົບງາມ ຕາມເປົ້າໝາຍທີ່ວາງໄວ້ ແລະ ຍັງໄດ້ຊົມການສະແດງຂອງແຂວງເຈົ້າພາບ ແລະ ຍິງບັ້ງໄຟດອກ ເພື່ອສ້າງສີສັນສະຫຼອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ທ່ານຜູ້ຊົມ, 50 ປີທີ່ຜ່ານມາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເຮັດໃຫ້ປະຊາຊົນລາວບັນດາເຜົ່າມີສິດເຕັມສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ໂດຍການປະກອບສ່ວນຂອງທຸກພາກສ່ວນໃນສັງຄົມ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້, ສະຫາຍ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ໃຫ້ທັດສະນະວ່າ ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍ ແລະ ສ້າງຕັ້ງລະບອບໃໝ່ ແລະ ມາຮອດປັດຈຸບັນ ເປັນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກ້າວຂຶ້ນຕາມເສັ້ນທາງສັງຄົມນິຍົມ. ໃນນາມສ່ວນໂຕທີ່ເປັນປະຊາຊົນລາວ ແລະ ສະມາຊິກພັກຜູ້ໜຶ່ງ, ເຫັນໄດ້ວ່າຜົນສຳເລັດທີ່ຍາດມາໄດ້ໃນຂົງເຂດຕ່າງໆ ຂອງການປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ພັດທະນາປະເທດຊາດ, ເຊິ່ງຕະຫຼອດໄລຍະ 50 ປີຜ່ານມາ ແມ່ນໃຫຍ່ຫຼວງ, ຮອບດ້ານ ທີ່ບໍ່ເຄີຍມີໃນປະຫວັດສາດ, ເຊິ່ງສະແດງອອກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ຈັດຕັ້ງປະຕິບັດແນວທາງໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ມີຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜືນແຜ່ນດິນອັນຄົບຖ້ວນຂອງເຊິ່ງໝາກຜົນຂອງການປະຕິວັດ ແລະ ບົດບາດການນຳພາຂອງພັກ ນັບມື້ນັບໜັກແໜ້ນ, ເຂັ້ມແຂງ. ວຽກງານບັນດາການຈັດຕັ້ງມະຫາຊົນຂອງພັກໄດ້ຮັບການເສີມຂະຫຍາຍຕົວ, ແນວທາງ ແລະ ໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໄດ້ຮັບການຈັດຕັ້ງປະຕິບັດ ໂດຍສຸມໃສ່ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກ ເພື່ອໃຫ້ບັນລຸຕາມສີ່ເນື້ອໃນ, ສີ່ຄາດໝາຍ. ພິເສດໄປກວ່ານັ້ນ, ເຫັນໄດ້ວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເຮັດໃຫ້ປະຊາຊົນລາວບັນດາເຜົ່າມີສິດເຕັມສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ໂດຍການປະກອບສ່ວນຂອງທຸກພາກສ່ວນໃນສັງຄົມ. ໃນຕະຫຼອດໄລຍະ 50 ປີທີ່ຜ່ານມານີ້ ໂດຍການປະກອບສ່ວນຂອງທຸກພາກສ່ວນ ພາຍໃຕ້ການຊີ້ນຳນຳພາຂອງພັກຂອງລັດ ຈຶ່ງເຮັດໃຫ້ປະເທດຊາດຂອງພວກເຮົານີ້ໄດ້ຮັບການພັດທະນາເປັນກ້າວໆມາ ຈາກຮ່ຳບາດແຜສົງຄາມ ພາຍຫຼັງສະຖາປະນາ ສປປ ລາວ ມາຮອດປັດຈຸບັນນີ້ ຖ້າວ່າເບິ່ງໃນໄລຍະ 50 ປີນີ້ ຊິຫຼາຍບໍ່ ກໍຫຼາຍ, ຊິນ້ອຍບໍ່ ກໍນ້ອຍ, ແຕ່ວ່າພວກເຮົາສ້າງກາລະໂອກາດ ເພື່ອອຳນວຍຄວາມສະດວກໃຫ້ປະເທດຊາດພວກເຮົາໄດ້ສ້າງສາພັດທະນາປະເທດຊາດ ຈະແມ່ນໃນທຸກຂົງເຂດໃດກໍຢ່າ. ຖ້າມາສົມທຽບໃສ່ບັນດາປະເທດຕ່າງໆນີ້ ເຖິງວ່າພວກເຮົາປະເຊີນກັບສະພາບທາງດ້ານເສດຖະກິດ ການເງິນໃນປັດຈຸບັນນີ້ ແຕ່ວ່າພື້ນຖານຂອງການພັດທະນາຂອງເຮົາ ມັນມີຄວາມເຂັ້ມແຂງ. ອັນນີ້ກໍແມ່ນໝາກຜົນຂອງການຊີ້ນຳນຳພາຖືກຕ້ອງ, ສາມາດປັບໂຕເຂົ້າກັບບັນດາສະພາບການຕ່າງໆ ເຮັດໃຫ້ພວກເຮົາເຖິງວ່າຈະມີຄວາມຫຍຸ້ງຍາກ ແຕ່ວ່າພວກເຮົາກໍສາມາດຜ່ານຜ່າ ແລ້ວກໍບໍ່ຜິດເຂວໄປຕາມ ຈາກແນວທາງທີ່ພັກລັດໄດ້ວາງອອກ. ສະນັ້ນ ຂ້າພະເຈົ້າໃນນາມສ່ວນໂຕກໍມີຄວາມດີໃຈ ແລະ ມີຄວາມພູມໃຈ ແລະ ກໍພ້ອມທີ່ຈະສືບຕໍ່ປະຕິບັດພາລະບົດບາດໜ້າທີ່ ທີ່ ງມອບໝາຍໃຫ້ ຈະເຮັດໃຫ້ໄດ້ປະກອບສ່ວນອັນສຳຄັນເຂົ້າໃນການແກ້ໄຂບັນຫາທີ່ ສປປ ລາວ ຂອງເຮົາກຳລັງປະເຊີນໃນປັດຈຸບັນນີ້ ວ່າເຮັດແນວໃດໃຫ້ສາມາດບັນລຸຈຸດປະສົງ, ເປົ້າໝາຍ ແລະ ຍຸດທະສາດການພັດທະນາເສດຖະກິດສັງຄົມທີ່ພາກລັດຂອງເຮົາໄດ້ວາງອອກ. ເພື່ອເສີມຂະຫຍາຍມູນເຊື້ອແຫ່ງການນຳພາຂອງພັກປະຊາຊົນປະຕິວັດລາວ ແລະ ນ້ຳໃຈວັນຊາດ 2 ທັນວາໝັ້ນຍືນ, ບັນດາສະຫາຍສະມາຊິກພັກ ແລະ ປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ປົກປ້ອງເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຕິຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີ ຫວັງມ້າງເພທຳລາຍລະບອບ. ພ້ອມກັນນັ້ນ, ກໍຕ້ອງຈັດຕັ້ງປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າໃນສາກົນຢ່າງຕັ້ງໜ້າ ແລະ ເປັນເຈົ້າການປະຕິບັດນະໂຍບາຍພົວພັນແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ ບົນພື້ນຖານເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ບໍ່ແຊກແຊງເຂົ້າວຽກງານພາຍໃນຂອງກັນແລະກັນ, ສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ທ່ານຜູ້ຊົມທີ່ເຄົາລົບ, ວັນຊາດທີ 2 ທັນວາ 1975 ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ແລະ ເປັນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ທີ່ມີທີ່ຕັ້ງອັນສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ໃຫ້ສຳພາດເນື່ອງໃນໂອກາດຂອງການກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງນີ້, ໂດຍທ່ານໄດ້ຍົກໃຫ້ເຫັນເຖິງມູນເຊື້ອ ແລະ ນ້ຳໃຈຮັກຊາດອັນດູດດື່ມຂອງປະຊາຊົນລາວບັນດາເຜົ່າ ທີ່ໄດ້ສາມັກຄີກັນລຸກຮືຂຶ້ນຕໍ່ສູ້ຢ່າງພິລາດອາດຫານ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເຮັດໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວໄດ້ຮັບໄຊຊະນະເປັນກ້າວໆມາ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ພ້ອມນັ້ນກໍຍັງໄດ້ຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ເຊິ່ງລັດວິສາຫະກິດໂຮງພິມແຫ່ງລັດໄດ້ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນສຳເລັດຕາມເປົ້າໝາຍ, ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ການດຳເນີນທຸລະກິດມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໃນໄລຍະແຕ່ເດືອນມັງກອນຫາເດືອນກັນຍາ 2025 ລັດວິສາຫະກິດໂຮງພິມແຫ່ງລັດ ສາມາດຈັດພິມໄດ້ 236 ລ້ານກວ່າໜ້າ, ສ້າງລາຍຮັບໄດ້ເກືອບ 30 ຕື້. ແຜນຜະລິດໃນປີ 2025 ແມ່ນ 309 ລ້ານ 405 ແສນກວ່າໜ້າ, ແຜນເງິນແມ່ນ 25.6 ຕື້ກວ່າກີບ, ມອບພັນທະໃຫ້ລັດຖະບານປະຕິບັດໄດ້ 1.4 ຕື້ກວ່າກີບ, ແຜນການປີ 2025 ແມ່ນ 1.8 ຕື້ກວ່າກີບ. ຫຼັກໆແມ່ນສຸມໃສ່ການຜະລິດເນາະ, ຄືພວກເຮົາສາມາດປະຕິບັດ ຜະລິດໜ້າ 13-19 ໄດ້ 110 ລ້ານກວ່າໜ້າເນາະ, ຄືເວົ້າຫັ້ນແຫຼະ ທຽບໃສ່ແຜນການກໍແມ່ນບັນລຸໄດ້ຮອດ 142 ກວ່າເປີເຊັນ ແລະ ບາດນີ້ສ້າງລາຍຮັບໄດ້ນີ້ກໍແມ່ນມາຮອດປັດຈຸບັນເນາະ ແມ່ນພວກເຮົາໄດ້ 12 ລ້ານກວ່າຕື້ແລ້ວເນາະ, ຖ້າວ່າທຽບໃສ່ແຜນການກໍແມ່ນບັນລຸໄດ້ຮອດ 192 ເປີເຊັນເນາະ, ແລ້ວກໍມອບພັນທະຕ່າງໆເນາະ ແຕ່ໄລຍະເດືອນ ຮອດແຕ່ເດືອນ ມາຮອດປັດຈຸບັນນີ້ກະຕື້ກວ່າເນາະ, ກະຄິດເປັນເປີເຊັນກະແມ່ນ 198 ເປີເຊັນ ທີ່ວ່າພວກເຮົາໄດ້ມອບພັນທະໃຫ້ລັດ. ນອກຈາກນັ້ນພວກເຮົາກະໄດ້ປະກອບສ່ວນອຸປະຖຳສັງຄົມຕ່າງໆເນາະ, ກະສິ່ງພິມຕ່າງໆ ເພາະວ່າຊ່ວງນີ້ກະມີການເປີດກອງປະຊຸມຂອງແຕ່ລະພາກສ່ວນເນາະ, ແຕ່ພວກເຮົາກະໄດ້ອຸປະຖຳສັງຄົມເນາະ, ກະໂດຍສະເພາະລູກຄ້າຂອງພວກເຮົາຫັ້ນແຫຼະ ກະຄິດເປັນເງິນກະ 100 ກວ່າລ້ານເນາະ, 156 ລ້ານກີບ. ເວົ້າລວມແລ້ວລະພວກເຮົາກະໄດ້ມີຜົນງານເນາະ ເພື່ອຕ້ອນຮັບວັນດັ່ງກ່າວ. ແຕ່ວ່າເນື່ອງໃນໂອກາດເນາະ ວັນຊາດທີ 2 ທັນວາ ທີ່ຈະມາບັນຈົບຄົບຮອບໃນມໍ່ໆນີ້ ເປັນການຄົບຮອບ 50 ປີຂອງວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວເນາະ, ຂ້າພະເຈົ້າກະບໍ່ມີຫຍັງ ຂໍ ອວຍພອນເນາະ ໂດຍສະເພາະແມ່ນການນຳພາກລັດຂອງພວກເຮົາເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ມີຄວາມສຸກເນາະ ເຮັດແນວໃດໃຫ້ນຳພາປະເທດຊາດຂອງພວກເຮົາກ້າວຂຶ້ນສັງຄົມນິຍົມຕາມທີ່ວ່າພວກເຮົາໄດ້ຕັ້ງໄວ້ຫັ້ນເນາະ. ອັນນີ້ແມ່ນໜຶ່ງ ແລ້ວກໍນອກຈາກນັ້ນກໍຂໍອວຍພອນບັນດາທັງໝົດເນາະ ພໍ່ແມ່ປະຊາຊົນ ທະຫານ ຕຳຫຼວດເນາະ ພະນັກງານລັດຖະກອນທັງໝົດ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ປະຕິບັດໜ້າທີ່ຂອງຕົນທີ່ປະເທດຊາດໄດ້ມອບໝາຍໃຫ້ ໃຫ້ສຳເລັດຕາມລະດັບຄາດໝາຍ. ລັດວິສາຫະກິດໂຮງພິມແຫ່ງລັດສ້າງຕັ້ງຂຶ້ນຕິດພັນກັບຂະບວນການປະຕິວັດຕໍ່ສູ້ປົດປ່ອຍຊາດ, ເຊິ່ງສືບທອດມາຈາກໂຮງພິມແນວລາວອິດສະຫຼະ, ໂຮງພິມແນວລາວຮັກຊາດ ແລະ ໂຮງພິມແຫ່ງຊາດໃນເມື່ອກ່ອນ, ສ້າງຕັ້ງຂຶ້ນໃນວັນທີ 13 ສິງຫາ 1950. ຫຼັງຈາກນັ້ນມາຮອດປີ 1989 ໄດ້ຫັນມາເປັນທຸລະກິດ ກໍຄືປ່ຽນມາເປັນບໍລິສັດລັດວິສາຫະກິດໂຮງພິມແຫ່ງລັດຈົນເຖິງປັດຈຸບັນ, ເຊິ່ງໄດ້ມີການເຕີບໃຫຍ່ຂະຫຍາຍຕົວທັງປະລິມານ ແລະ ຄຸນນະພາບຢ່າງຕໍ່ເນື່ອງ. ໄດ້ນຳໃຊ້ເຄື່ອງຈັກທີ່ທັນສະໄໝເຂົ້າໃນການຈັດພິມ, ສາມາດສັ່ງພິມໄດ້ຕາມຄວາມຕ້ອງການຂອງຜູ້ມາໃຊ້ບໍລິການ. ໄປຕິດຕາມທີ່ກອງປະຊຸມເຈົ້າໜ້າທີ່ອາວຸໂສ ເພື່ອກະກຽມໃຫ້ແກ່ກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຫຼື JC ຄັ້ງທີ 15. ໃນວັນທີ 26 ພະຈິກ 2025 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ໄດ້ມີກອງປະຊຸມເຈົ້າໜ້າທີ່ອາວຸໂສ ເພື່ອກະກຽມໃຫ້ແກ່ກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຄັ້ງທີ 15 ໂດຍການເປັນປະທານຮ່ວມຂອງທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າເຈົ້າໜ້າທີ່ອາວຸໂສຝ່າຍລາວ ແລະ ທ່ານ ອຸງ ລາຈະນາ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ການຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ, ຫົວໜ້າເຈົ້າໜ້າທີ່ອາວຸໂສຝ່າຍກຳປູເຈຍ, ໂດຍມີບັນດາຂະແໜງການທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສອງຝ່າຍໄດ້ທົບທວນຄືນການຈັດຕັ້ງປະຕິບັດບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຄັ້ງທີ 14 ທີ່ສອງຝ່າຍໄດ້ລົງນາມຮ່ວມກັນທີ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ໃນປີ 2022 ທີ່ຜ່ານມາ. ໂດຍໄດ້ຕີລາຄາສູງຕໍ່ການພົວພັນ ແລະ ການຮ່ວມມືລະຫວ່າງສອງປະເທດ ທີ່ໄດ້ຮັບການສືບຕໍ່ເສີມຂະຫຍາຍຢ່າງຕໍ່ເນື່ອງ, ມີການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງ ແລະ ລະດັບວິຊາການຢ່າງເປັນປົກກະຕິຂອງສູນກາງ ແລະ ທ້ອງຖິ່ນ ນັບແຕ່ກອງປະຊຸມ JC ຄັ້ງທີ 14 ເປັນຕົ້ນມາ, ເຊິ່ງເປັນການປະກອບສ່ວນອັນສຳຄັນຢ່າງຍິ່ງເຂົ້າໃນການຮັດແໜ້ນສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີຖານຍາດພີ່ນ້ອງບ້ານໃກ້ເຮືອນຄຽງ ແລະ ການຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານລະຫວ່າງສອງປະເທດ ແລະ ປະຊາຊົນຂອງສອງຊາດລາວ ແລະ ກຳປູເຈຍ ທີ່ມີມູນເຊື້ອຍາວນານມານັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ກອງປະຊຸມຄັ້ງນີ້ ສອງຝ່າຍໄດ້ປຶກສາຫາລືກ່ຽວກັບການເສີມຂະຫຍາຍສາຍພົວພັນການຮ່ວມມືລະຫວ່າງສອງປະເທດໃນດ້ານຕ່າງໆ ເປັນຕົ້ນດ້ານການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສຳຫຼວດ ແລະ ປັກຫຼັກໝາຍຊາຍແດນຮ່ວມ, ການຮ່ວມມືດ້ານເສດຖະກິດ, ການຮ່ວມມືດ້ານວັດທະນະທຳສັງຄົມ, ການຮ່ວມມືໃນຂອບອະນຸພາກພື້ນ ແລະ ສາກົນ ແລະ ອື່ນໆ, ເຊິ່ງເປັນການກະກຽມທາງດ້ານເນື້ອໃນໃຫ້ແກ່ກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຄັ້ງທີ 15 ເຊິ່ງຈະຈັດຂຶ້ນໃນວັນທີ 27 ພະຈິກ 2025 ໂດຍການເປັນປະທານຮ່ວມຂອງສອງລັດຖະມົນຕີການຕ່າງປະເທດລາວ ແລະ ກຳປູເຈຍ. ທ່ານຜູ້ຊົມ, ກອງປະຊຸມເຈົ້າໜ້າທີ່ອາວຸໂສໃນຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດອັນສ້າງສັນ, ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນຢ່າງເລິກເຊິ່ງ ແລະ ໄດ້ບັນລຸຜົນສຳເລັດຢ່າງຈົບງາມ. ໄປທີ່ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ແລະ ສະມາຄົມທຸລະກິດກະສິກຳລາວ ໄດ້ລົງນາມຮ່ວມມືຄ້ຳປະກັນການຜະລິດ ແລະ ການສະໜອງຊີ້ນໝູໃຫ້ແກ່ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ພະຈິກ 2025 ທີ່ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ລະຫວ່າງທ່ານ ແສງອະລຸນ ສຸລິຍະວົງ ຫົວໜ້າຄະນະພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ແລະ ທ່ານ ຂັນທອງ ສີປະເສີດ ຮອງປະທານສະມາຄົມທຸລະກິດກະສິກຳລາວ. ເຂົ້າຮ່ວມມີຮອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ຕົວແທນຈາກບໍລິສັດ CP ເບທາໂກ, ສະຫະກອນ 3F ຍືນຍົງຂອງລາວ ແລະ ຜູ້ປະກອບການລ້ຽງໝູ. ຈຸດປະສົງຂອງການຮ່ວມມືກັນໃນຄັ້ງນີ້ກໍເພື່ອຈັດຕັ້ງປະຕິບັດແຜນງານທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ກໍຄືນະຄອນຫຼວງວຽງຈັນໄດ້ວາງອອກໃນ 5 ປີຕໍ່ໜ້າໃຫ້ບັນລຸເປົ້າໝາຍ ເປັນຕົ້ນ ແຜນງານຄ້ຳປະກັນສະບຽງອາຫານ, ແຜນງານຜະລິດສິນຄ້າ ແລະ ແຜນງານປຸງແຕ່ງຜະລິດຕະພັນ, ເຊິ່ງເປັນແຜນງານທີ່ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນພວກເຮົາໄດ້ຈັດຕັ້ງປະຕິບັດຜັນຂະຫຍາຍ ແລະ ສົ່ງເສີມການຜະລິດ ແລະ ຜູ້ປະກອບການເປັນຜູ້ປະຕິບັດຕົວຈິງໃນການຜະລິດ ແລະ ການສະໜອງສະບຽງອາຫານດັ່ງກ່າວ. ເຊິ່ງຜ່ານມາກໍເຫັນໄດ້ວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ເຊິ່ງຈະຕ້ອງໄດ້ມາວາງແຜນຮ່ວມກັນລະຫວ່າງພາກລັດຈະເຮັດຫຍັງ ແລະ ຜູ້ປະກອບການຈະເຮັດໜ້າທີ່ຫຍັງ, ພ້ອມກັນແກ້ໄຂບັນຫາການລ້ຽງໝູໃຫ້ເປັນລະບົບ ແລະ ມີການເຕົ້າໂຮມ ແລະ ຈັດຕັ້ງເປັນກຸ່ມການຜະລິດ, ຂາຍ, ກຸ່ມຊື້, ໂຮງຂ້າສັດ, ສາງເຢັນ ແລະ ການບໍລິການຈຳໜ່າຍ, ປຸງແຕ່ງຜະລິດຕະພັນຄືນໃໝ່. ເຊິ່ງປັດຈຸບັນການລ້ຽງໝູໃນນະຄອນຫຼວງວຽງຈັນແມ່ນມີຈຳນວນໝູ 156,000 ກວ່າໂຕ, ໃນນັ້ນລ້ຽງແບບຄອບຄົວແມ່ນ 26,000 ກວ່າໂຕ ແລະ ລ້ຽງເປັນແບບຟາມ 129,000 ກວ່າໂຕ. ປັດຈຸບັນມີຟາມທັງໝົດແມ່ນ 117 ຟາມ. ການສະໜອງຊີ້ນໝູໃນປີ 2023 ມີຈຳນວນ 16,000 ກວ່າໂຕນ, 2024 17,000 ກວ່າໂຕນ ແລະ ຄາດວ່າໃນປີ 2025 ມີຈຳນວນ 18,000 ກວ່າໂຕນ. ແມ່ນເພື່ອຄ້ຳປະກັນສະບຽງອາຫານ, ໂດຍສະເພາະລະແມ່ນຊີ້ນໝູໃຫ້ນະຄອນຫຼວງວຽງຈັນ, ເຊິ່ງຢູ່ໃນນັ້ນຫັ້ນກະເລີ່ມຈາກຊີ້ນໝູ, ຫຼັງຈາກນັ້ນພວກເຮົາກະຈະກ້າວໄປໃສ່ຊີ້ນໄກ່, ສັດປີກ, ເປັດ, ໄຂ່ ແລະກະປາ, ລວມທັງພືດຜັກ, ເຂົ້າເນາະ, ໝາກໄມ້, ກະລວມເປັນຜົນຜະລິດກະສິກຳທັງໝົດຫັ້ນ ແມ່ນພວກເຮົາຈະຄ້ຳປະກັນສະບຽງອາຫານໃຫ້ນະຄອນຫຼວງວຽງຈັນ. ຈັດຕັ້ງຂຶ້ນໃຫ້ມັນເປັນແບບຢ່າງທີ່ມີນິຕິກຳຮອງຮັບລະຫວ່າງພາກທຸລະກິດ ແລະກະພາກລັດເນາະ, ໃຫ້ມັນສາມາດຕວດເຊັກໄດ້ວ່າປູກເທົ່າໃດ, ລ້ຽງໝູເທົ່າໃດ, ຈະມີຊີ້ນອອກມາເທົ່າໃດ ເພື່ອສະໜອງໃຫ້ນະຄອນຫຼວງວຽງຈັນ. ຫຼັງຈາກນັ້ນຖ້າຫາກໄດ້ຜົນແລ້ວຈັ່ງຄ່ອຍຂະຫຍາຍໄປແຂວງອື່ນ. ເຊິ່ງໝູຂອງພວກເຮົາໃນປັດຈຸບັນເນີ້ຍ ຜະລິດໄດ້ເກືອບພຽງພໍຄວາມຕ້ອງການຂອງທົ່ວປະເທດ, ແຕ່ລະບົບການຄຸ້ມຄອງໃນຂອບເຂດທົ່ວປະເທດຫັ້ນ ມັນເປັນວົງກວ້າງ. ສະນັ້ນເພື່ອຈະເຮັດໃຫ້ໄດ້ໝາກໄດ້ຜົນ, ເຮົາຄວນຈະເຮັດຢູ່ໃນຂອບຂອງນະຄອນຫຼວງວຽງຈັນໃຫ້ເປັນຕົ້ນແບບສາກ່ອນ, ກະຄືຜູ້ລ້ຽງກະມີກຳລັງໃຈລ້ຽງ, ລ້ຽງໃຫ້ໄດ້ຄຸນນະພາບສະໝ່ຳສະເໝີ, ລາຄາທີ່ຕາມໂຄງປະກອບລາຄາຂອງພາກລັດ ແລະ ພາກທຸລະກິດ ຄິດຄຳນວນອອກມາຢ່າງສົມເຫດສົມຜົນ, ແລ້ວກະຂາຍໃນລາຄາທີ່ພາກລັດ ໂຄງປະກອບລາຄາພາກລັດທີ່ຮອງຮັບເອກະພາບກັນທົ່ວຕະຫຼາດນະຄອນຫຼວງວຽງຈັນ. ເພື່ອແກ້ໄຂບັນຫາ ແລະ ຂໍ້ຄົງຄ້າງດັ່ງກ່າວນີ້, ທາງພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ຈຶ່ງໄດ້ປຶກສາຫາລືກັບກຸ່ມຜູ້ປະກອບການ ແລະ ບັນດາຟາມຕ່າງໆທີ່ລ້ຽງໝູຢູ່ໃນນະຄອນຫຼວງວຽງຈັນ ເພື່ອຊອກຫາທາງອອກ ແລະ ແກ້ໄຂບັນຫາທີ່ຄ້າງຄານັ້ນ ແລະ ໃຫ້ຈັດຕັ້ງປະຕິບັດຖືກຕ້ອງ ເພື່ອປົກປ້ອງຜູ້ຜະລິດພາຍໃນ ແລະ ຜູ້ບໍລິໂພກໃຫ້ໄດ້ຮັບລາຄາທີ່ຍຸຕິທຳ. ສິ່ງທີ່ທ້າທາຍໃນການລ້ຽງໝູໃນໄລຍະທີ່ຜ່ານມາ ທີ່ຜູ້ປະກອບການພົບບັນຫາກໍແມ່ນ ພະຍາດລະບາດ, ຕົ້ນທຶນອາຫານສັດແພງ, ນ້ຳມັນ, ແຮງງານຂຶ້ນລາຄາ, ອັດຕາເງິນເຟີ້ ແລະ ການຜັນຜວນຂອງລາຄາຊີ້ນໝູ. ຜູ້ລ້ຽງໝູຈຳນວນຫຼາຍກຳລັງຂາດທຶນ ເນື່ອງຈາກລາຄາໜ້າຟາມຕ່ຳ, ແຕ່ລາຄາຊີ້ນໝູໃນທ້ອງຕະຫຼາດກັບສູງ. ສະນັ້ນ, ພາກລັດ ແລະ ພາກທຸລະກິດຕ້ອງໄດ້ຮ່ວມມືກັນເພື່ອກຳນົດແຜນການໃນການຜະລິດ, ການສະໜອງໃຫ້ເປັນລະບົບ, ຈັດຕັ້ງເປັນກຸ່ມຜູ້ຜະລິດ, ກຸ່ມຊື້ຂາຍ, ໂຮງຂ້າສັດ, ສາງເຢັນ ແລະ ຊ່ອງທາງຈຳໜ່າຍໃໝ່ ເພື່ອປັບປຸງລະບົບຊີ້ນໝູໃຫ້ມີປະສິດທິພາບ. ແລະກະການເຄື່ອນຍ້າຍໝູ ຜະລິດຕະພັນໝູຈາກພາຍນອກເຂົ້າມາບໍ່ຖືກຕ້ອງເລີຍ. ປັດຈຸບັນໂຕນີ້ເປັນບັນຫາທີ່ມີ. ທ່ານຜູ້ຊົມ, ປີນີ້ການຜະລິດເຂົ້າໃນໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວ ສາມາດບັນລຸຜົນຜະລິດໄດ້ 2,500 ໂຕນ. ໃນອາທິດຜ່ານມາ, ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະກຳອົງກອນ, ສັງຄົມ ແລະ ຄວາມຍືນຍົງ ຂອງບໍລິສັດເບຍລາວຈຳກັດ ໄດ້ນຳພາສື່ມວນຊົນລົງໄປຕິດຕາມການເກັບກ່ຽວເຂົ້ານາປີ ໃນໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວ ຢູ່ເຂດບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ. ໃນປີນີ້ ໂຄງການແມ່ນສາມາດຂະຫຍາຍເນື້ອທີ່ການປູກເຂົ້າໄດ້ຫຼາຍກວ່າ 900 ເຮັກຕາ, ລະດົມເອົາກຸ່ມຊາວນາມາໄດ້ຫຼາຍກວ່າ 400 ຄອບຄົວ ແລະ ສາມາດເກັບກ່ຽວຜົນຜະລິດໄດ້ປະມານ 2,500 ໂຕນ, ສະເພາະນາຢູ່ບ້ານໝາກຮຽວ ເມືອງປາກງື່ມ ມີເນື້ອທີ່ແມ່ນ 15 ເຮັກຕາ ແມ່ນການປູກເຂົ້າແບບອິນຊີ ເຊິ່ງນອນຢູ່ໃນພື້ນທີ່ທີ່ໂຄງການສົ່ງເສີມການປູກເຂົ້າແບບຍືນຍົງ ເພື່ອສະໜອງເປັນວັດຖຸດິບໃນການຜະລິດເປັນເບຍລາວກຣີນຂອງບໍລິສັດເບຍລາວ. ການປູກເຂົ້າໃນປີນີ້ແມ່ນພົບກັບໄພທຳມະຊາດນ້ຳຖ້ວມ ສົ່ງຜົນເສຍຫາຍຫຼາຍກວ່າ 7 ເຮັກຕາ, ເຮັດໃຫ້ມີພຽງແຕ່ 8 ເຮັກຕາເທົ່ານັ້ນທີ່ສາມາດເກັບກ່ຽວຜົນຜະລິດໄດ້ ແລະ ໄດ້ຈຳນວນ 15 ໂຕນ. ລະດູຝົນປີນີ້ເນາະ ກໍຖືວ່າພວກເຮົາເດີນທາງມາຮອດເດືອນ 11 ເນາະ ກໍແມ່ນລະດູທີ່ພວກເຮົາເກັບກ່ຽວເນາະ ເຂົ້າຈະເປັນເຂົ້າໃນກຸ່ມຂອງບັນດາຊາວນາທີ່ປູກໃຫ້ບໍລິສັດເນາະ ເຊິ່ງເຮົາມີເນື້ອທີ່ທັງໝົດໃນກຸ່ມນີ້ 900 ເຮັກຕາ ແລະ ຜົນຜະລິດປີນີ້ຄາດຄະເນວ່າຈະໄດ້ຢູ່ 2500 ໂຕນເນາະ ແລະ ໃນນັ້ນກໍມີ 400 ກວ່າຄອບຄົວທີ່ປະກອບສ່ວນໃນລະດູນີ້. ພິເສດ ນາທົ່ງນີ້ທີ່ຢູ່ທາງຫຼັງຂອງຂ້າພະເຈົ້ານີ້ເນາະ ແມ່ນນາອໍການິກ ເຊິ່ງມີເນື້ອທີ່ທັງໝົດນີ້ 15 ເຮັກຕາ ແລະ ປີນີ້ກະພວກເຮົາເຈີບັນຫາເນາະ ກະຄືນ້ຳຖ້ວມໄປ 7 ເຮັກຕາ ແຕ່ 7 ເຮັກຕານີ້ ພວກເຮົາກໍ ສ່ວນທີ່ເຫຼືອກໍຍັງຢູ່ປະມານ 8 ເຮັກຕາ 8 ເຮັກຕານີ້ ຕອນນີ້ກໍເກັບກ່ຽວເກືອບຈະສຳເລັດເນາະ ກໍຄືຄາດຄະເນວ່າຈະໄດ້ຢູ່ຜົນຜະລິດປະມານ 15 ໂຕນນີ້ບໍ່ຫຼຸດເນາະ ແລະ ພິເສດປີນີ້ພວກເຮົາໄດ້ເອົາເປັດເນາະ ເອົາເປັດນ້ອຍມາລ້ຽງ ມາເພາະລ້ຽງ ເມື່ອອາຍຸມັນໄດ້ເກນ ພວກເຮົາໄດ້ປ່ອຍລົງນາໃຫ້ມັນໄປກຳຈັດວັດຊະພືດຕ່າງໆ ແລະກະແມງໄມ້ ບັນດາຫອຍຕ່າງໆເນາະ. ວິທີນີ້ແມ່ນເຮົາເພິ່ງທຳມະຊາດ 100% ໂດຍທີ່ຖ້າທຽບກັບປີກາຍນີ້ ແມ່ນພວກເຮົາບໍ່ໄດ້ໃຊ້ແຮງງານມາລົກຫຍ້າ ເຊິ່ງເປັນມູນລະຄ່າເຖິງ 80 ລ້ານກີບ ທີ່ວ່າຈ້າງຄົນມາລົກຫຍ້າໃນນາພື້ນນີ້ເນາະ ແລະ ປີນີ້ພວກເຮົາໄດ້ທົດລອງເອົາເປັດມາກຳຈັດວັດຊະພືດ ເຊິ່ງມັນໄດ້ຜົນດີຫຼາຍເນາະ ເຊິ່ງເຫັນໄດ້ວ່າຮວງເຂົ້າກະດົກດີ ແລະ ນາຂອງພວກເຮົາກະເກືອບວ່າປາສະຈາກຫຍ້າ 100% ເນາະ. ອັນນີ້ກະເປັນອີກອັນໜຶ່ງທີ່ພວກເຮົາໄດ້ສົ່ງເສີມວິທີການຕ່າງໆ ເຮັດແນວໃດເພື່ອໃຫ້ມັນເປັນອິນຊີ 100% ແລະ ເປັນມິດຕໍ່ສິ່ງແວດລ້ອມ. ໃນປີນີ້ ທາງໂຄງການແມ່ນໄດ້ນຳເອົາເປັດນ້ອຍຈຳນວນ 2000 ໂຕມາເພາະລ້ຽງ, ເມື່ອໄດ້ເກນອາຍຸກໍປ່ອຍລົງທົ່ງນາ ເພື່ອໃຫ້ກຳຈັດວັດຊະພືດ ແລະ ສັດຕູພືດຕ່າງໆ. ການລ້ຽງ ແລະ ປູກເຂົ້າໃນຮູບແບບນີ້ ຖ້າທຽບໃສ່ລະດູການທີ່ຜ່ານມາ ເຮັດໃຫ້ສາມາດຫຼຸດຜ່ອນແຮງງານ ແລະ ເວລາໃນການກຳຈັດວັດຊະພືດ, ຖືໄດ້ວ່າເປັນແບບວິທີທີ່ມີປະສິດທິຜົນຫຼາຍ. ເຫັນໄດ້ຈາກສະມັດຕະພາບຂອງຮວງເຂົ້າແມ່ນດົກໜາ, ເມັດຫຼາຍດີ ແລະ ທົ່ງນາບ່ອນທີ່ປ່ອຍເປັດລົງໄປແມ່ນບໍ່ມີວັດຊະພືດ, ເຊິ່ງເປັນອີກວິທີການໜຶ່ງທີ່ໄດ້ສົ່ງເສີມວິທີການປູກເຂົ້າຕາມແບບແຜນການຜະລິດເຂົ້າອິນຊີ. ເປັດທີ່ພວກເຮົາທົດລອງໃນປັດຈຸບັນນີ້ ພວກເຮົາເອົາເປັດນ້ອຍມາປະມານ 2000 ໂຕເນາະ, ເຊິ່ງ 2000 ໂຕນີ້ຈະສາມາດກຳຈັດວັດຊະພືດຢູ່ໃນປະມານ 15 ເຮັກຕາທີ່ພວກເຮົາທົດລອງຢູ່ເນາະ ແລະ ລະດູແລ້ງທີ່ຈະມານີ້ເນາະ ພວກເຮົາກໍໄດ້ມີການກຽມການເປັນຢ່າງດີ, ເຊິ່ງຝຸ່ນທີ່ເຮົາໄດ້ຈາກເປັດຫັ້ນ ພວກເຮົາກໍມີການໝັກສາກ່ອນ, ໝັກສາກ່ອນ ແລ້ວກໍເອົາລົງມາຢາຍໃສ່ທົ່ງນາ ແລະ ໂຕນີ້ມັນຈະເປັນອີກວິທີການໜຶ່ງເນາະ ທີ່ຈະບໍ່ໃຊ້ປຸ໋ຍເຄມີ 100% ເຊິ່ງເປັນໄປຕາມມາດຕະຖານຂອງກະສິກຳຫັ້ນທີ່ເພິ່ນກຳນົດເນາະ. ປົກກະຕິພວກເຮົາກໍຈະເລີ່ມເນາະ ນາແຊງ ພວກເຮົາກໍເພື່ອໃຫ້ມັນທັນລະດູການ. ປີນີ້ພວກເຮົາໄດ້ມີການກຳນົດເນາະ ກຳນົດເນື້ອທີ່ທັງໝົດຈະຢູ່ໃນເກນປະມານ 600 ເຮັກຕາເນາະ ເພາະວ່າເຂົ້າທີ່ພວກເຮົາຜະລິດໄດ້ສອງສາມລະດູຜ່ານມານີ້ ມັນເຫຼືອລະ ເພາະວ່າມັນເຫຼືອ ເຫຼືອເຮົາເອົາໄປຕົ້ມເບຍກຣີນນີ້ມັນເຫຼືອແລ້ວເນາະ. ເພາະສະນັ້ນເຮົາຕ້ອງມີການກຳນົດເນື້ອທີ່ປູກຢ່າງຊັດເຈນ ແລະ ໄດ້ກຳນົດວິທີການປູກ. ໜຶ່ງ ວິທີການປູກທີ່ພວກເຮົາຈະນຳໃຊ້ ແລະ ຈະຕ້ອງໄດ້ຮັບຮອງເອົາຈາກພາກລັດເນາະ ກໍຄືການເຮັດນາປຽກສະຫຼັບແຫ້ງ ຫຼືວ່າພາສາອັງກິດເພິ່ນເອີ້ນ alternate wetting and drying ເຊິ່ງວິທີການນີ້ຈະເປັນການປະຢັດນ້ຳໄດ້ເຖິງ 30% ແລະ ເປັນການຫຼຸດຜ່ອນທາດເຮືອນແກ້ວລົງ 50% ເນາະ ແລະ ຊາວນາທີ່ຢູ່ໃນກຸ່ມນີ້ເນາະ ທຸກຄົນຈະຕ້ອງປະຕິບັດຕາມຂໍ້ຕົກລົງຂອງພວກເຮົາ ເພື່ອເຮັດແນວໃດໃຫ້ເຮົາສາມາດໃຫ້ພາກລັດນີ້ເພິ່ນຮັບຮອງເອົາວ່ານາພື້ນນີ້ຫັ້ນມີທີ່ໄປທີ່ມາແນວໃດ ແລະ ວິທີການປູກແນວໃດ. ສະຫຼຸບກໍຄືວ່າເຂົ້າທີ່ຈະມາໃນລະດູນີ້ ລະດູນາແຊງນີ້ທີ່ຈະເກັບກ່ຽວນີ້ ເປັນເຂົ້າທີ່ມີໃບປະກາດ ວ່າຊັ້ນຊະ. ໃນແຜນຕໍ່ໜ້າ, ທາງໂຄງການແມ່ນໄດ້ມີການກະກຽມດ້ານຕ່າງໆໃຫ້ກັບບັນດາກຸ່ມຊາວນາ, ໂດຍຈະມີການປັບປຸງໂຄງສ້າງ ແລະ ເນື້ອທີ່ການຜະລິດໃຫ້ໄດ້ຈຳນວນ 600 ເຮັກຕາ, ເພື່ອຄວບຄຸມໃຫ້ໄດ້ມາດຕະຖານກະສິກຳສະອາດ, ກະສິກຳອິນຊີ ແລະ ນຳໃຊ້ວິທີການປູກເຂົ້າແບບປຽກສະຫຼັບແຫ້ງ ແລະ ເປັນມິດຕໍ່ສິ່ງແວດລ້ອມ, ສ້າງຄວາມຫຼາກຫຼາຍທາງຊີວະນານາພັນໃນທົ່ງນາ ແລະ ສ້າງອະນາຄົດທີ່ຍືນຍົງໃຫ້ກັບກຸ່ມຊາວນາໃນໂຄງການ ຕາມຫົກແຜນງານເສົາຄ້ຳຂອງບໍລິສັດເບຍລາວ ເພື່ອສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ເພື່ອຮັບປະກັນໃນການບັນລຸເປົ້າໝາຍ TTZAD. ທ່ານຜູ້ຊົມ, ເມືອງຊາງຊາ ໜຶ່ງດຽວໃນສາທາລະນະລັດປະຊາຊົນຈີນ ທີ່ຍັງຮັກສາຊື່ເດີມຂອງເມືອງນີ້ໄວ້ໄດ້ຫຼາຍກວ່າ 3000 ປີ. ວັດທະນະທຳທີ່ມີມູນເຊື້ອໄດ້ສືບທອດລຸ້ນຕໍ່ລຸ້ນ, ເຊິ່ງສະແດງໃຫ້ເຫັນເຖິງຄວາມເດັດດ່ຽວ, ມານະຈິດອົດທົນ ແລະ ໝັ້ນໃຈ, ເປັນພາກສ່ວນໜຶ່ງຂອງຈິດວິນຍານແຫ່ງຊົນຊາດຈີນ. ບົດຮຽນດັ່ງກ່າວນັ້ນແມ່ນໄດ້ເສີມຂະຫຍາຍດ້ວຍທ່າແຮງບົ່ມຊ້ອນ, ດ້ວຍຫົວຄິດປະດິດສ້າງທີ່ສ້າງສັນດ້ວຍຫຼາຍສີສັນຂອງມວນມະນຸດທີ່ຢູ່ຮ່ວມກັນ. ໜຶ່ງໃນນັ້ນກໍແມ່ນຊາງຊາ, ແມ່ນເມືອງດຽວໃນສາທາລະນະລັດປະຊາຊົນຈີນ ທີ່ຍັງຮັກສາຊື່ເມືອງໄວ້ຄືເກົ່າໄດ້ຕະຫຼອດ 3000 ປີ. ມີເນື້ອທີ່ທັງໝົດ 11,800 ຕາລາງກິໂລແມັດ, ມີພົນລະເມືອງ 10 ລ້ານກວ່າຄົນ, ມີມໍລະດົກທາງດ້ານວັດທະນະທຳ ເຊັ່ນ ກູ່ຢວນ, ຫໍທຽນຊິນ, ຊູສານ, ທັງເປັນບ່ອນບົ່ມສອນນັກປະຕິວັດເຊັ່ນ ທ່ານ ເໝົາເຈີຕຸງ ແລະ ນັກປະຕິວັດຫຼາຍທ່ານທີ່ດຳລົງຊີວິດ ແລະ ເຕີບໃຫຍ່ຢູ່ດິນແດນຊາງຊາແຫ່ງນີ້. ຈຸດພິເສດຂອງເມືອງຊາງຊາແມ່ນຕັ້ງຢູ່ລຽບຕາມສາຍແມ່ນ້ຳຢາງຊີ ແລະ ເປັນສູນກາງການຂົນສົ່ງຄົບວົງຈອນລະດັບຊາດ, ຖືກກຳນົດເປັນນະຄອນທີ່ມີຊື່ສຽງ, ສະພາບແວດລ້ອມທາງທຸລະກິດ ຖືກຈັດອັນດັບແຖວໜ້າຂອງປະເທດໃນດ້ານການປະເມີນສະພາບແວດລ້ອມທາງທຸລະກິດ ໂດຍວິສາຫະກິດເອກະຊົນນັບພັນແຫ່ງ, ໃນນັ້ນ 269 ແຫ່ງດຳເນີນທຸລະກິດສົ່ງອອກ. ຊາງຊາຍັງໄດ້ຮັບກຽດເປັນນະຄອນຫຼວງທີ່ໜ້າສົນໃຈດ້ານການລົງທຶນທີ່ສຸດຂອງປະເທດຈີນ. ຄຸນນະພາບຊີວິດໄດ້ຖືກຄັດເລືອກເປັນໜຶ່ງໃນນະຄອນທົດລອງລະດັບຊາດກຸ່ມທຳອິດ. ສຳລັບການພັດທະນາຊາວໜຸ່ມໄດ້ຮັບການຕັ້ງຊື່ວ່າ ເປັນນະຄອນທີ່ມີຄວາມສຸກຂອງຈີນ ຕິດຕໍ່ກັນເຖິງ 17 ປີ, ເໝາະສຳລັບການດຳລົງຊີວິດ ແລະ ການເຮັດວຽກ. ໜຶ່ງໃນນັ້ນ, ສູນກາງຄອມພິວເຕີຂະໜາດໃຫຍ່ ແລະ ຊາງຊາກໍເປັນບ່ອນກຳເນີດຄອມພິວເຕີ, ໂດຍມີຄອມພິວເຕີຊັ້ນສູງ ເຊັ່ນ ກາແລັກຊີ, ທາງຊ້າງເຜືອກ ແລະ ທຽນເຫີ ແມ່ນ້ຳສະຫວັນເກີດຂຶ້ນຢູ່ທີ່ນີ້. ຊາງຊາເປັນໜຶ່ງໃນ 10 ເມືອງໃນປະເທດຈີນທີ່ມີທັງເຂດທົດລອງນະວັດຕະກຳ ແລະ ການພັດທະນາປັນຍາປະດິດແຫ່ງຊາດ. ການແຂ່ງຂັນຂອງນະຄອນປັນຍາປະດິດປີ 2024 ຊາງຊາຖືກຈັດຢູ່ໃນອັນດັບ 12 ຂອງປະເທດຈີນ. ສູນວັດທະນະທຳຈີນປະຈຳລາວ ແລະ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫູເປີ ສາທາລະນະລັດປະຊາຊົນຈີນ ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດກິດຈະກຳສະແດງຮູບພາບໃນງານໂຄສະນາການທ່ອງທ່ຽວ ແລະ ວັດທະນະທຳຫູເປີ ພາຍໃຕ້ຫົວຂໍ້ ພົບເພື່ອນມິດທີ່ແຂວງຫູເປີ ພົບຄວາມງົດງາມທີ່ແມ່ນ້ຳຢາງຊີກຽງ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສູນວັດທະນະທຳຈີນປະຈຳລາວ. ເຂົ້າຮ່ວມມີທ່ານ ວົງເດືອນ ແກ້ວສຸລິວົງ ຮອງຫົວໜ້າກົມໂຄສະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມພາກສ່ວນທີ່ກ່ຽວຂ້ອງ. ທ່ານ ລໍ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ສອງຊາດລາວ-ຈີນເຊື່ອມໂຍງກັນດ້ວຍພູເຂົາ ແລະ ສາຍນ້ຳ ແລະ ມີສາຍສຳພັນທາງວັດທະນະທຳທີ່ແໜ້ນແຟ້ນ. ມິດຕະພາບອັນຍາວນານຂອງທັງສອງປະເທດ ໄດ້ວາງຮາກຖານທີ່ໝັ້ນຄົງໃຫ້ກັບການຮ່ວມມືໃນຂົງເຂດຕ່າງໆ. ການທ່ອງທ່ຽວເປັນດັ່ງຂົວຕໍ່ທີ່ສຳຄັນໃຫ້ກັບການແລກປ່ຽນທາງດ້ານວັດທະນະທຳ ແລະ ການເຊື່ອມໂຍງຈິດໃຈລະຫວ່າງປະຊາຊົນ, ເຊິ່ງໄດ້ນຳເອົາສະເໜ່ອັນເປັນເອກະລັກພິເສດ ເຊື່ອມໂຍງທິວທັດທຳມະຊາດ, ປະຫວັດສາດ, ວັດທະນະທຳແຂວງຫູເປີ. ນອກຈາກຈະໄດ້ພົບກັບຄວາມຍິ່ງໃຫຍ່ຂອງແມ່ນ້ຳຢາງຊີກຽງທີ່ໄຫຼໄປທາງທິດຕາເວັນອອກແລ້ວ, ຍັງຈະພົບກັບຄວາມສະຫງ່າງາມທີ່ຜ່ານການເວລາຂອງພູເຂົາສູງ ແລະ ສາຍນ້ຳ. ຍັງມີພາບສະທ້ອນແປວໄຟແຫ່ງສົງຄາມໃນຍຸກສາມກົກ ແລະ ຄວາມເຕັມໄປດ້ວຍພະລັງແຮງຄວາມມີຊີວິດຊີວາຂອງນະຄອນແຫ່ງຍຸກສະໄໝໃໝ່. ພາບທີ່ໜ້າຕື່ນຕາຕື່ນໃຈເຫຼົ່ານີ້ ບໍ່ພຽງແຕ່ເປັນພາບຂອງພູມສັນຖານທຳມະຊາດ ແລະ ທັດສະນີຍະພາບທາງວັດທະນະທຳເທົ່ານັ້ນ, ແຕ່ຍັງເປັນປ່ອງຢ້ຽມທີ່ຊ່ວຍໃຫ້ເຮົາເບິ່ງເຫັນຫູເປີ ແລະ ເຂົ້າໃຈປະເທດຈີນອີກດ້ວຍ. ພວກເຮົາຫວັງຢ່າງຍິ່ງວ່າ ຊ່ວງເວລາທີ່ຖືກບັນທຶກໄວ້ເຫຼົ່ານີ້ ຈະສ້າງແຮງບັນດານໃຈໃຫ້ກັບບັນດາທ່ານໄດ້ດື່ມດ່ຳ ແລະ ສຳຫຼວດປະເທດຈີນສະໄໝໃໝ່ແບບສາມມິຕິດ້ວຍຄວາມຫຼາກຫຼາຍ ແລະ ຢ່າງແທ້ຈິງ. ເຊິ່ງທັງໝົດນັ້ນແມ່ນເພື່ອແນະນຳຊັບພະຍາກອນທີ່ອຸດົມສົມບູນຂອງຈີນ ແລະ ນະໂຍບາຍການເດີນທາງທີ່ສະດວກສະບາຍໃຫ້ກັບໝູ່ເພື່ອນຊາວລາວຢ່າງເປັນລະບົບ, ເປັນບ່ອນອີງສຳຄັນໃຫ້ແກ່ການຮ່ວມມືດ້ານການທ່ອງທ່ຽວແຂວງຫູເປີ ທີ່ຕັ້ງຢູ່ພາກກາງຂອງຈີນ, ຢູ່ບໍລິເວນຕອນກາງຂອງແມ່ນ້ຳຢາງຊີກຽງ, ເປັນຈຸດເຊື່ອມຕໍ່ສຳຄັນຂອງໜຶ່ງແລວໜຶ່ງເສັ້ນທາງ ແລະ ເຂດເສດຖະກິດແມ່ນ້ຳຢາງຊີກຽງ. ມີເນື້ອທີ່ທັງໝົດ 185,900 ກິໂລຕາແມັດ, ມີປະຊາກອນທັງໝົດ 58 ລ້ານກວ່າຄົນ. ໂດຍລວມແລ້ວ, ມີມໍລະດົກວັດທະນະທຳນາມະທຳລະດັບປະເທດ 145 ລາຍການ ແລະ ອື່ນໆ. ໄປຕໍ່ທີ່ກອງປະຊຸມຄະນະປະສານງານຮ່ວມມືລະຫວ່າງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢຸນນານສາທາລະນະລັດປະຊາຊົນຈີນ ຄັ້ງທີ 15 ໄດ້ເຫັນດີສືບຕໍ່ແລກປ່ຽນບົດຮຽນການພັດທະນາຂອງສອງຝ່າຍ ໂດຍນຳໃຊ້ທ່າແຮງຂອງແຂວງຢຸນນານ ເພື່ອຊ່ວຍຍູ້ການພັດທະນາຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມຄະນະປະສານງານຮ່ວມມືລະຫວ່າງພາກເໜືອສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢຸນນານສາທາລະນະລັດປະຊາຊົນຈີນ ຄັ້ງທີ 15 ຈັດຂຶ້ນໃນວັນທີ 24 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຝ່າຍລາວ ນຳໂດຍທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ ແລະ ຝ່າຍຈີນ ນຳໂດຍທ່ານ ຫູ ຕາເຜິງ ກຳມະການປະຈຳພັກແຂວງ, ເລຂາຄະນະກຳມະການການເມືອງ ແລະ ກົດໝາຍແຂວງຢຸນນານ. ກອງປະຊຸມຈັດຂຶ້ນພາຍໃຕ້ຫົວຂໍ້ ລົງເລິກກໍ່ສ້າງແລວເສດຖະກິດລຽບຕາມເສັ້ນທາງລົດໄຟ, ຍົກລະດັບເສັ້ນທາງສາຍຄຳໃຫ້ມີຄວາມສະດວກໂລ່ງລຽນຍິ່ງຂຶ້ນ, ໄດ້ທົບທວນໝາກຜົນຂອງການຈັດຕັ້ງປະຕິບັດເນື້ອໃນບົດບັນທຶກກອງປະຊຸມຄັ້ງທີ 14 ແລະ ກົນໄກການປະສານງານດັ່ງກ່າວໃນ 1 ປີທີ່ຜ່ານມາ. ພ້ອມທັງກຳນົດທິດທາງແຜນການຮ່ວມມືໃນຕໍ່ໜ້າ. ໄລຍະ 1 ປີຜ່ານມາ, ການຮ່ວມມືໃນທຸກຂົງເຂດແມ່ນມີຄວາມຄືບໜ້າພົ້ນເດັ່ນ ເປັນຕົ້ນ ການເຊື່ອມຕໍ່ຄົມມະນາຄົມທາງລົດໄຟລາວ-ຈີນ ໄດ້ຂົນສົ່ງຜູ້ໂດຍສານສະສົມ 60,000 ກວ່າລ້ານຄົນ ແລະ ສິນຄ້າສະສົມ 70,000 ກວ່າລ້ານໂຕນ. ການຄ້າລະຫວ່າງແຂວງຢຸນນານ ແລະ ລາວ ບັນລຸ 16 ກວ່າຕື້ຢວນ, ເພີ່ມຂຶ້ນ 26.8 ສ່ວນຮ້ອຍ, ມີວິສາຫະກິດຂອງແຂວງຢຸນນານ 68 ຫົວໜ່ວຍ ທີ່ເຂົ້າມາລົງທຶນທາງດ້ານກະສິກຳໃນລາວ, ມູນຄ່າການລົງທຶນ 900 ກວ່າລ້ານໂດລາສະຫະລັດ. ສະເພາະການປູກເຂົ້າ, ຢາງພາລາ, ສາລີ, ພືດກະສິກຳ ແລະ ອື່ນໆ. ພ້ອມກັນນີ້, ຍັງມີໂຄງການເຊື່ອມຕໍ່ລະບົບສາຍສົ່ງໄຟຟ້າ ແລະ ການຮ່ວມມືທາງດ້ານການສຶກສາ ແລະ ອື່ນໆ. ສຳລັບທິດທາງການຮ່ວມມືກັນໃນຕໍ່ໜ້າ, ທັງສອງຝ່າຍຈະສືບຕໍ່ການໄປມາຫາສູ່ກັນໃຫ້ຫຼາຍຂຶ້ນ, ສືບຕໍ່ແລກປ່ຽນບົດຮຽນການພັດທະນາຂອງທັງສອງຝ່າຍ, ນຳໃຊ້ທ່າແຮງແຂວງຢຸນນານ ເພື່ອຊ່ວຍດຶງດູດການພັດທະນາຂອງລາວ, ໂດຍສະເພາະແມ່ນການນຳໃຊ້ເສັ້ນທາງລົດໄຟລາວ-ຈີນ ແລະ ການກໍ່ສ້າງແລວທາງເສດຖະກິດລາວ-ຈີນ ເພື່ອຮັດແໜ້ນການຮ່ວມມື. ໂດຍທັງສອງຝ່າຍໄດ້ຕົກລົງເຫັນດີທີ່ຈະສືບຕໍ່ສ້າງ ແລະ ຍົກລະດັບການຮ່ວມມືໃນແປດກຸ່ມວຽກຫຼັກ ກໍຄື ຍົກລະດັບການເຊື່ອມຕໍ່ທາງດ້ານຄົມມະນາຄົມ ແລະ ສື່ສານ, ລວມທັງ AI, ຂະຫຍາຍການຄ້າ, ການເງິນ, ການປູກພືດທົດແທນ ແລະ ລົງເລິກການຮ່ວມມືທາງດ້ານກະສິກຳ, ປ່າໄມ້ ແລະ ການຫຼຸດຜ່ອນຄວາມທຸກຍາກ, ສືບຕໍ່ການລົງທຶນໃນຂົງເຂດພະລັງງານ ແລະ ຊັບພະຍາກອນແຮ່ທາດ, ເສີມສ້າງການຮ່ວມມືທາງດ້ານການສຶກສາ, ສາທາລະນະສຸກ ແລະ ວິທະຍາສາດ, ຂະຫຍາຍການທ່ອງທ່ຽວ ແລະ ການແລກປ່ຽນວັດທະນະທຳ ແລະ ອື່ນໆ. ໃນຕອນທ້າຍກອງປະຊຸມ, ທັງສອງຝ່າຍກໍຍັງໄດ້ລົງນາມບົດບັນທຶກກອງປະຊຸມຮ່ວມກັນ ແລະ ຕົກລົງຈະຈັດກອງປະຊຸມຄັ້ງທີ 16 ທີ່ແຂວງຢຸນນານ ໃນປີ 2026. ພາຍຫຼັງທີ່ສຳເລັດກອງປະຊຸມແລ້ວ, ຄະນະຜູ້ແທນກອງປະຊຸມກໍໄດ້ເຂົ້າຢ້ຽມຄຳນັບທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຮ່ວມມືລາວ-ຈີນ ເພື່ອຮັບຟັງທິດຊີ້ນຳຂອງການຮ່ວມມືກັນໃນຕໍ່ໜ້າ, ເພື່ອເຮັດໃຫ້ການຮ່ວມມືຂອງທັງສອງຝ່າຍນັບມື້ນັບມີການພັດທະນາ ແລະ ຂະຫຍາຍຕົວຢ່າງແຂງແຮງ ລະຫວ່າງພາກເໜືອຂອງລາວ ແລະ ແຂວງຢຸນນານ ເພື່ອປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງທັງສອງຝ່າຍ. ໄປຕໍ່ກັນທີ່ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ຈັດກອງປະຊຸມເລີ່ມຕົ້ນການພັດທະນາບົດຮຽນຝຶກເວົ້າພາສາລາວສຳລັບຂັ້ນ ປ.2. ກອງປະຊຸມໄດ້ຈັດຂຶ້ນໃນວັນທີ 24 ພະຈິກ ປີ 2025 ຢູ່ນະຄອນຫຼວງວຽງຈັນ. ທ່ານ ອາທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ກ່າວເປີດງານໃນວາລະການນຳສະເໜີບົດຮຽນຝຶກເວົ້າພາສາລາວສຳລັບຂັ້ນ ປ.2 ແລະ ກອງປະຊຸມກຳນົດຂອບເຂດວຽກງານຢ່າງເປັນທາງການ. ງານດັ່ງກ່າວໄດ້ມີຜູ້ເຂົ້າຮ່ວມທີ່ເປັນນັກຂຽນຫຼັກສູດ ແລະ ຜູ້ກວດແກ້ 19 ທ່ານ ຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ພາກສ່ວນທີ່ກ່ຽວຂ້ອງຂອງກົມ, ພ້ອມດ້ວຍຜູ້ຊ່ຽວຊານຈາກແຜນງານບີຄົວ. ທ່ານ ອາທິດ ທິບມະນີ ໄດ້ກ່າວວ່າ ນັບຕັ້ງແຕ່ປີ 2019 ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ຮ່ວມມືກັນຢ່າງໃກ້ຊິດ ເພື່ອເສີມສ້າງທັກສະພາສາລາວໃຫ້ແກ່ນັກຮຽນທີ່ເລີ່ມເຂົ້າຮຽນ ແຕ່ຍັງບໍ່ສາມາດເວົ້າພາສາລາວໄດ້ດີເທື່ອ. ສື່ການຮຽນການສອນ, ບົດຮຽນຝຶກເວົ້າພາສາລາວ ໄດ້ຖືກທົດລອງສອນຢ່າງເອົາໃຈໃສ່ໃນຫຼາຍແຂວງ ກ່ອນທີ່ຈະນຳສະເໜີໃຫ້ຈັດຕັ້ງປະຕິບັດທົ່ວປະເທດໃນປີທີ່ຜ່ານມາ. ຜົນຕອບຮັບແມ່ນເປັນໄປໃນທາງບວກ. ວິທີການໃໝ່ນີ້ຊ່ວຍໃຫ້ນັກຮຽນທີ່ຍັງບໍ່ສາມາດເວົ້າພາສາລາວໄດ້ດີເທື່ອ ສາມາດພັດທະນາທັກສະການສື່ສານພາສາລາວຂອງເຂົາເຈົ້າໄດ້ຢ່າງມ່ວນຊື່ນ ແລະ ມີປະສິດທິພາບ. ສິ່ງນີ້ຊ່ວຍໃຫ້ນັກຮຽນສາມາດຮຽນຮູ້ ແລະ ເຂົ້າຮ່ວມກິດຈະກຳໃນຫ້ອງຮຽນໄດ້. ສື່ການຮຽນການສອນຝຶກເວົ້າພາສາລາວ ກຳລັງປ່ຽນແປງປະສົບການການຮຽນຮູ້ຂອງເດັກນ້ອຍຫຼາຍພັນຄົນໃນຫຼາຍຕົວເມືອງ, ເຂດຊົນນະບົດ, ເຂດຫ່າງໄກສອກຫຼີກ ແລະ ເຂດທີ່ດ້ອຍໂອກາດ. ທ່ານນາງ ວາເນສຊາ ເຮັກກາທີ ເລຂາເອກ ສະຖານທູດອົດສະຕາລີ ໄດ້ກ່າວໃຫ້ຄຳເຫັນ, ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ໃຫ້ການສະໜັບສະໜູນການສ້າງສື່ການຮຽນການສອນນີ້ ຮ່ວມກັບກະຊວງສຶກສາທິການ ແລະ ກິລາ ເພາະວ່າຈະສົ່ງເສີມການສຶກສາຮຽນຮ່ວມ ແລະ ຮັບປະກັນວ່າເດັກນ້ອຍທຸກຄົນ ບໍ່ວ່າຈະມາຈາກພື້ນຖານພາສາໃດກໍຕາມ, ຈະມີໂອກາດທີ່ຈະໄດ້ຮຽນຮູ້, ກ້າວໜ້າ ແລະ ໂດດເດັ່ນໃນໂຮງຮຽນ. ເປົ້າໝາຍຮ່ວມກັນຂອງພວກເຮົາແມ່ນສິ່ງທີ່ສາມາດເຮັດໄດ້ໂດຍບໍ່ມີຄວາມຫຍຸ້ງຍາກເກີນໄປ, ນັ້ນກໍຄື ຈະບໍ່ປະໃຫ້ເດັກນ້ອຍຄົນໃດຖືກປະໄວ້ຢູ່ທາງຫຼັງ. ບົດຮຽນຝຶກເວົ້າພາສາລາວຖືກອອກແບບມາເປັນພິເສດ ເພື່ອຊ່ວຍນັກຮຽນທີ່ເວົ້າພາສາລາວລຸ່ມເປັນຫຼັກໃນຄອບຄົວ ໃຫ້ພັດທະນາທັກສະການເວົ້າ ແລະ ການຟັງພາສາລາວຂອງເຂົາເຈົ້າ. ການຄົ້ນຄວ້າໄດ້ສະແດງໃຫ້ເຫັນວ່າ ການເວົ້າ ແລະ ການເຂົ້າໃຈພາສາກ່ອນ ແມ່ນປັດໄຈສຳຄັນທຳອິດ ກ່ອນທີ່ເດັກນ້ອຍຈະສາມາດອ່ານ ແລະ ຂຽນໄດ້ດີ. ໂດຍການເນັ້ນໃສ່ການຮຽນທັກສະເວົ້າ, ນັກຮຽນສາມາດມີຄວາມໝັ້ນໃຈໂດຍບໍ່ຮູ້ສຶກກົດດັນຈາກສິ່ງທ້າທາຍໃນການອ່ານ ຫຼື ການຂຽນ. ໄປຕໍ່ທີ່ສະຖານະການທາງທ້ອງຖິ່ນ. ແຂວງຄຳມ່ວນຈັດພິທີແຫ່ໃບຢັ້ງຢືນຫີນໜາມໜໍ່ເຂົ້າເປັນມໍລະດົກໂລກທາງທຳມະຊາດແບບຮ່ວມຊາຍແດນ ແລະ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ວັນໄຊ ພົງສະຫວັນ ເຈົ້າແຂວງຄຳມ່ວນ ໄດ້ມີຄຳເຫັນຕໍ່ພິທີວ່າ ອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ ຢ່າງເປັນທາງການ ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ນະຄອນຫຼວງປາລີ ປະເທດຝຣັ່ງ ທີ່ໄດ້ຮັບການຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງ ສປປ ລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຢາແກບາງ ມໍລະດົກໂລກທາງທຳມະຊາດແຂວງກວາງຈິ ຂອງ ສສ ຫວຽດນາມ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່ ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ, ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ສຳລັບພິທີແຫ່ໃບຢັ້ງຢືນຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ. ໄດ້ມີພິທີປະກາດການຈັດຕັ້ງອົງການໄອຍະການປະຊາຊົນແຂວງຈຳປາສັກ ແລະ ອົງການໄອຍະການປະຊາຊົນພາກໃຕ້. ໃນພິທີໄດ້ຜ່ານຂໍ້ຕົກລົງຂອງອົງການໄອຍະການປະຊາຊົນສູງສຸດ ຄື ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນ ອອກພັກການຮັບອຸດໜູນບຳນານ ເຫັນດີໃຫ້ທ່ານ ຄຳມ່ວນ ພິລາພອນເດດ ພະນັກງານໄອຍະການປະຊາຊົນຂັ້ນໜຶ່ງ ຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກ ອອກພັກການຮັບອຸດໜູນບຳນານ. ຂໍ້ຕົກລົງວ່າດ້ວຍການຮັບເອົາ ແລະ ແຕ່ງຕັ້ງຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກ ເຫັນດີຮັບເອົາ ທ່ານນາງ ບົວລຽນ ມະນີວົງ ກຳມະການພັກແຂວງ ມາປະຈຳການຢູ່ອົງການໄອຍະການປະຊາຊົນແຂວງຈຳປາສັກ ແລະ ເຫັນດີແຕ່ງຕັ້ງທ່ານນາງ ບົວລຽນ ມະນີວົງ ເປັນຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກ. ພ້ອມນີ້ ໃນພິທີຍັງໄດ້ຜ່ານບົດສະຫຼຸບໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໄອຍະການແຂວງຈຳປາສັກ ໃນໄລຍະຜ່ານມາ ແລະ ກ່າວມອບໜ້າທີ່ຂອງທ່ານ ຄຳມ່ວນ ພິລາພອນເດດ ຫົວໜ້າອົງການໄອຍະການປະຊາຊົນຜູ້ເກົ່າ ທີ່ອອກພັກການຮັບອຸດໜູນບຳນານ. ມີການເຊັນມອບບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ຄຳມ່ວນ ພິລາພອນເດດ ຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກຜູ້ເກົ່າບຳນານ ແລະ ທ່ານນາງ ບົວລຽນ ມະນີວົງ ກຳມະການພັກແຂວງ ຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກຜູ້ໃໝ່ ໂດຍການເປັນສັກຂີພິຍານຂອງຄະນະຜູ້ແທນທີ່ເຂົ້າຮ່ວມ. ໂອກາດນີ້ ທ່ານ ພົນຈັດຕະວາ ອຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ ໃຫ້ກຽດມອບຂໍ້ຕົກລົງໃຫ້ກັບຜູ້ທີ່ໄດ້ຮັບໜ້າທີ່ໃໝ່, ພ້ອມທັງມີຄຳເຫັນໂອ້ລົມເພື່ອເປັນເຂັມຊີ້ທິດເຍືອງທາງໃນການຈັດຕັ້ງປະຕິບັດໜ້າທີ່ວຽກງານອີກດ້ວຍ. ທ່ານຜູ້ຊົມ, ກອງທຶນວັກຊີນໂລກຂອງອົງການຢູນິເຊັຟ ຮ່ວມກັບກະຊວງສາທາລະນະສຸກ ພ້ອມດ້ວຍພະແນກສາທາລະນະສຸກແຂວງອຸດົມໄຊ ໄດ້ລົງຕິດຕາມການປະຕິບັດວຽກງານໃຫ້ວັກຊີນກັນພະຍາດແກ່ເດັກນ້ອຍທີ່ມີເປົ້າໝາຍ. ຈຸດປະສົງຂອງການລົງເຄື່ອນໄຫວຂອງຄະນະທີມງານເປັນຄັ້ງທຳອິດ ພາຍຫຼັງທີ່ໄດ້ໃຫ້ການສະໜັບສະໜູນລະດົມດ້ານທຶນຮອນໃນການຊື້ວັກຊີນເຂົ້າມາຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ. ເວົ້າລວມມາສະເພາະແຂວງອຸດົມໄຊ ໃນການບໍລິການວັກຊີນກັນພະຍາດແກ່ເດັກໃນກຸ່ມເປົ້າໝາຍລຸ່ມ 1 ປີ ແລະ ລຸ່ມ 5 ປີ. ໃນນີ້ ຈຳນວນເດັກເປົ້າໝາຍລຸ່ມ 1 ປີ ໄດ້ຮັບວັກຊີນເພັນຕາ ສັກຄົບສາມເຂັມໃນ 10 ເດືອນ ປີ 2025 ທົ່ວແຂວງ 5,841 ຄົນ ເທົ່າກັບ 77 ສ່ວນຮ້ອຍ ແລະ ທົ່ວເມືອງຫຼາ 279 ຄົນ ເທົ່າກັບ 70 ສ່ວນຮ້ອຍ ແລະ ສຳລັບຫົກບ້ານທົ່ວເຂດອາໂນ ກຸ່ມເປົ້າໝາຍ 94 ຄົນ ປະຕິບັດໄດ້ 42 ຄົນ ເທົ່າກັບ 45 ສ່ວນຮ້ອຍ ຍັງບໍ່ບັນລຸຕາມແຜນ. ສາເຫດຕົ້ນຕໍແມ່ນ ຫຼັງຈາກມາເກີດລູກຢູ່ບ້ານໄດ້ເດືອນປາຍ ໄດ້ສັກຢາໜຶ່ງເຂັມ, ພໍ່ແມ່ເອົາລູກໄປເຮັດວຽກຢູ່ຕ່າງເມືອງ ແລະ ຕ່າງແຂວງ ແລ້ວບໍ່ເອົາລູກໄປສືບຕໍ່ສັກຢາໃຫ້ຄົບ. ໃນໂອກາດທີ່ກອງທຶນວັກຊີນໂລກລົງເຄື່ອນໄຫວຕິດຕາມການໃຫ້ບໍລິການວັກຊີນກັນພະຍາດແກ່ເດັກເປົ້າໝາຍຢູ່ສຸກສາລາອາໂນ ແລະ ບ້ານເສັນຫຼວງ, ທາງທີມງານຍັງໄດ້ຮັບຟັງການລາຍງານສະພາບຂໍ້ສະດວກ, ສິ່ງທ້າທາຍໃນການບໍລິການວັກຊີນກັນພະຍາດຢູ່ເຂດຫ່າງໄກສອກຫຼີກ, ພ້ອມທັງປຶກສາຫາລືຊອກວິທີແກ້ໄຂເຂົ້າໃນການບໍລິການວັກຊີນກັນພະຍາດໃຫ້ທົ່ວເຖິງໃນອະນາຄົດ, ພ້ອມທັງແນະນຳວິທີເກັບຮັກສາວັກຊີນ ແນໃສ່ໃຫ້ລູກຫຼານຂອງປະຊາຊົນບັນດາເຜົ່າໄດ້ຮັບວັກຊີນຄົບຖ້ວນຕາມຕາຕະລາງວັກຊີນກັນພະຍາດແຫ່ງຊາດ ເພື່ອໃຫ້ລູກຫຼານປອດໄພຫ່າງໄກຈາກພະຍາດ. ໝົດເວລາສຳລັບຂ່າວພາກເຊົ້າພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.